ດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມາພໍ້ກັບແມ່ນ້ອງມິວ ກະມື້ຍໍເຮືອນນະທຸກຄົນເນາະ ກຳລັງຕຽມເນາະ ເພາະວ່າທາງລົດເພິ່ນກະມາຮຽບຮ້ອຍ ແລ້ວກະຍາດຕິພີ່ນ້ອງຂອງເຮົາ ແລ້ວກະທີມງານຄົນທາງກິນຂອງເຮົາກະມາຄົບແລ້ວທຸກຄົນເນາະ ລໍແຕ່ເວລາຍໍຂຶ້ນນະທຸກຄົນ. ຕອນນີ້ກະຊ່າງເພິ່ນກະມາເປັນທີ່ຮຽບຮ້ອຍແລ້ວເນາະ ລົດລາງເພິ່ນກະມາຮອດແລ້ວເນາະ ຕຽມຈັກໜ່ອຍເນາະ ເພິ່ນຊິໄດ້ທຳການຍໍຂຶ້ນມາ. ສ່ວນອາຫານເຮົາກໍຜັກຫຍ້າເນາະ ກະກຽມອີກ ເພາະວ່າແມ່ນ້ອງມິວໄດ້ເຮັດເຂົ້າປຸ້ນນຳເນາະທຸກຄົນເນາະ. ແມ່ນ້ອງມິວກໍຊິແກງກະດູກເປັດມື້ວານນີ້ເນາະທຸກຄົນ ບໍ່ທັນໄດ້ແກງຫຼາຍ ຕົ້ມປາມ້ຽນຊື່ໆ. ຈົນບໍ່ຢາກຂຶ້ນນະທຸກຄົນ ເພາະວ່າລົດເຄນຂອງເພິ່ນນີ້ກະແຂນຢາກສັ້ນເນາະທຸກຄົນ ເປັນລົດເຄນນ້ອຍເນາະ. ຕອນນີ້ສາວດາ ແລ້ວກະພານຕ້ອມເນາະ ພວກທີມງານຄົນຫາກິນ ພໍ່ແມ່ເນາະ ເພິ່ນໄດ້ກຳລັງມາຮອດນະທຸກຄົນ. ໄດ້ມາຄົບບໍ່ເຂົ້າປຸ້ນ? ໄດ້ 11 ໂລ. ໂອ້ ຈ່າຍເບິດແລ້ວບໍ່? ດຽວໄດ້ ເອົາ ໃສລະອີ່ພໍ່ກັບອີ່ແມ່? ພໍ່ຂີ່ລົດຈັກມາ. ຍັງ ເຂົ້າປຸ້ນຂອງເຮົາກໍສອງຖົງເນາະ. ຄົວເຮົາກໍ ປັ້ນກິນເຂົ້ານຳນະ ແມ່ປຸ້ງກໍໄດ້ ຫິວເຂົ້າແລ້ວ ຄົນນ້ອຍຢາກກິນເຂົ້າລະ ປັ້ນກິນກ່ອນ ສວຍເຕີບໄດ໋ ເພື່ອເພິ່ນຍໍແລ້ວນີ້. ຫວີທີສອງເນາະ ກຳລັງໄດ້ສອງຫວີນະທຸກຄົນ. ກະຍໍທີລະຫວີຄືກັນຫັ້ນແຫຼະ ເອົາມາວາງໄວ້ ແລ້ວກະເອົາລົດຍົກຂຶ້ນ. ມັນກະບໍ່ໄດ້ງ່າຍໄດ໋ ລົດກະໄດ້ເນາະ. ເພື່ອຊິໄດ້ແຕ່ລະຫວີນີ້ບໍ່ໄດ້ງ່າຍເນາະ. ນ້ອງມິວກໍເວົ້າຄົນຫຼາຍເຕີບນະທຸກຄົນ ເພື່ອຢ້ານວ່າພໍໄດ້ຊ່ອຍຊູແຮງເນາະ ຢ້ານວ່າມັນຍາກນະ ເພາະວ່າລົດເຄນເພິ່ນກໍແຂນສັ້ນຄືວ່າ. ແມ່ນ້ອງມິວຄິດວ່າຊິໄດ້ຍໍມາຕັ້ງເລີຍ ຕັ້ງເລີຍ ທີ່ຈິງມັນບໍ່ແມ່ນນະທຸກຄົນ ບໍ່ໄດ້ງ່າຍຢ່າງທີ່ຄິດໄດ໋ນີ້ຫາ ນີ້ເຮົາບໍ່ເຄີຍເນາະ. ຕອນນີ້ເພິ່ນກຳລັງຈະເອົາຂຶ້ນເປັນຫວີນະທຸກຄົນ. ໂອ້ຍ ໄມ້ກໍບໍ່ໄດ້ດ້າມບໍ່ ຄືສຽວແທ້ໆ. ໂອ້ ເປັນຕາສຽວຄັກ ສຽງດັງປັດໆໆເລີຍ. ແມ່ນເປັນຕາຢ້ານອີ່ຫຼີ. ໂອ້ຍ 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 ເອົາຄົນອວຍນຳເນາະ. ອັນນີ້ລົດມັນກະຊູແຮງຂຶ້ນແບບນີ້ແຫຼະເນາະ. ຈັ່ງໃດບາດນີ້ລະກະຄົນຍໍຕີນໄປນຳເນາະ. ສູງ ສູງຈົນເຄິ່ງກົກດູເລີຍເນາະ. ຂ້ອຍວ່າເຮືອນຂ້ອຍຊິຕ່ຳ. ເລື່ອງຕອກບອກຜ່ານມອງໂລດນາ. ປ້າ ຈັກເທົ່າໃດດອກ ບໍ່ຫາບໍ່ເຂົ້າເລີຍ. ໄມ້ນີ້ມັນໄດ້ນີ້ຍາກ ຈັກຊິວ່າຈັກດອກເນາະ ຕອກບໍ່ເຂົ້າບໍ່ຫາ. ເອົາໄປຝາກໃຫ້ຝາກນ້ອງ ເສຍຊື່ເລີຍ. ອັນນີ້ເດີ ເວົ້າເລື່ອງຕອກໜ້າຕ່ຳນີ້ແມ່ນເຈົ້າໃດ ຕອກໜ້າສູງນີ້ຕອກໄດ້ບໍ່? ຕອກໃຫ້ມັນກ່ອນແລ້ວກໍ ພະແນກຕອກຢູ່ແລ້ວເນາະ. ກໍຊິທຳການລ້າງແລ້ວນະທຸກຄົນ ເພາະວ່າເພິ່ນຫິວເຂົ້າແລ້ວເນາະ 7-8 ໂມງແລ້ວ ບໍ່ແລ້ວງ່າຍເດ້ລົດ. ເຮີ້ຍ ເອົາມາອີກ ໂອ້ນະ ກ້ອຍ ເອ ກະປຸ້ນກະໃສ່ຖ້ວຍໄປໂລດ ກະປຸ້ນເອົາໄປ ແຕ່ກະປຸ້ນໃສ່ຖົງໄປວາງ ກໍໄປໃສ່ຖົງ ອັນນີ້ຫັ້ນ ລາບກຳລັງແລ້ວ. ນ້ຳກະປຸ້ນບໍ່? ໂຕນີ້ໄດ້ແລ້ວບໍ່? ໄດ້ແລ້ວ. ມັນສວຍລະ. ອັນນີ້ຄືບໍ່ມີກະປຸ້ນຊະ. ອັນນັ້ນນະ ເຄີຍໃຫ້ເພິ່ນໃຫ້ກິນຕາກແດດ. ເປັນຫຍັງ? ນັ່ງບໍ່? ໄປລະລົງໄປອີກ. ຄົນຫຼາຍ ຈັກແຊບຈັກຫຍັງແຫຼະ ເອົ້າ ບໍ່ແຊບກໍກິນ ບໍ່ແຊບກໍຍ້ອງເອົາເດີ ຄົນເຮັດກໍໄດ້. ກຸ່ມນາຍພານເນາະ ຕອນນີ້ ວ່າຈະເບິ່ງເຂົາ ວ່າຈະເບິ່ງຜູ້ ເຂົາເຈົ້າພາກັນນັ່ງກິນຕາກແດດເນາະ ສອງຄົນ. ຫຼັງຈາກທີ່ເພິ່ນກິນເຂົ້າກິນນ້ຳຮຽບຮ້ອຍນະທຸກຄົນ ເພິ່ນກໍໄດ້ມາຍໍກີບຮອບສອງນຳ. ກຳລັງເອົາຂຶ້ນໄດ້ຫວີໜຶ່ງ. ໃສ່ລົດກໍບໍ່ແມ່ນວ່າຊິໄດ້ແລ້ວງ່າຍນະທຸກຄົນ. ແມ່ນ້ອງມິວຄິດວ່າຍໍຕັ້ງ ຍໍຕັ້ງເນາະ ແນວຄົນບໍ່ເຄີຍເຮັດນຳເຂົາຈັກເທື່ອເນາະ ບໍ່ຮູ້ອີ່ຫຍັງ. ດຽວຂຶ້ນຫວີທີສອງໄດ້ນີ້ເນາະ. ເປັນສອງຫວີແລ້ວເນາະ. ຫວີທີສາມ ຮັບຜິດຊອບໄດ້ແມ່ຄົວເຮົານີ້ ກິນແລ້ວລະກໍຮັບຜິດຊອບລ້າງຖ້ວຍລ້າງຊາມເນາະ. ເມືອບໍ່ໄດ້ແລ້ວ. ເພິ່ນແລ້ວ ລ້າງໜ້າ ຮັບຜິດຊອບເນາະ ຕ້ອງຮັບຜິດຊອບ. ກຳລັງໄດ້ສາມ ຈົນວ່າ 9 ໂມງເຄິ່ງນັ້ນ. ຫຍັບຍາອີວີທີສີ່ນະ. ມັນບໍ່ແຈກ ດ້ານໃໝ່ມັນນັ້ນ. ເຫຼືອຫວີໜຶ່ງເນາະ ຫວີສຸດທ້າຍທຸກຄົນ ຫວີໝົກມັນ. ເປັນເຮືອນຄັນນະທຸກຄົນ ຫ້ອງບໍ່ກວ້າງປານໃດ. ຫວີສຸດທ້າຍເນາະບາດນີ້ ຫວີໝົກມັນນະ ຊິບໍ່ມີດັງ. ແຂນມັນສັ້ນເດ້ ມັນກ່ຽວສູງບໍ່ໄດ້ຢູ່. ໄດ້ແຮງຄົນຍູ້ເອົາ. ຍົກເບິດຫ້າຫວີແລ້ວນະທຸກຄົນ ຮຽບຮ້ອຍແລ້ວເນາະ. ເຫຼືອແຕ່ເຂົາເຈົ້າຊິຕອກຊາຍບາດນີ້ ພໍດີ 11 ໂມງປາຍທຸກຄົນເອີຍ. ບໍ່ແມ່ນງ່າຍໆເນາະ ຍົກລົດກະໄດ້ ແຕ່ວ່າກະດີໃນຢ່າງໜຶ່ງ ມັນກະບໍ່ສ່ຽງຫັ້ນນະທຸກຄົນເນາະ. ແມ່ນ້ອງມິວຄິດເຫັນມັນເສົາໃຫຍ່ແຮງ ບໍ່ກ້າຍົກແຕ່ຄົນເນາະ ຕ້ອງໃຊ້ລົດແບບນີ້ ສ່ຽງຫຼາຍ. ເພິ່ນກະຊິໄປອີກບ່ອນໜຶ່ງນະທຸກຄົນ ມີສອງງານເນາະ ມື້ນີ້ເພິ່ນ ຄຳຄູນ ຄຳຄູນ ເຫຼືອແຕ່ຈອກຊາຍເນາະ. ຕອນນີ້ກະລົດຍໍຮຽບຮ້ອຍເນາະ ແມ່ຄົວເຮົາກະບໍ່ທັນໄດ້ແຕກໄປໃສ ລໍຖ້າຍໍອີກຮອບບ່າຍເນາະ ຮັບພາລະຕໍ່ອີກນີ້. ເພນແລ້ວເນາະ ກິນເຂົ້າກ່ອນແລ້ວບາດນີ້. ເບິ່ງແມ່ຄົວອີກ ເພິ່ນເຮັດອີ່ຫຍັງກິນ ນຳຫຼັງເພິ່ນໄດ້ເຮັດຮອບເພນ ເຮັດອີ່ຫຍັງເຈົ້າບາດນີ້? ໂອ້ ມີເພິ່ນແຍງເຊົ້າແຍງແລງເດ້ ເບິດເທົ່ານັ້ນເພິ່ນແພງ FC ຝາກໃຫ້ ໂອ້ຍ ແຍງມີດກວ່າຮອດເມຍ ແຍງເຊົ້າແຍງແລງ ໂອ້ ກໍຊິຕຳໝາກຫຸ່ງເນາະ ສາວດາ ອາຫານເຮົາກໍລາບເນາະ ຍັງຢູ່ເນາະ ຮອບເຊົ້າ. ທັງລາບ ທັງຕົ້ມ ທັງແກງເຮົາຍັງຢູ່ເນາະ. ນີ້ຕຳບັກຫຸ່ງເສີມອີກຈັກໜ່ອຍ. ເອົາ ແຊບໆເດີ. ຮຽບຮ້ອຍແລ້ວບັດນີ້. ວ້າ ເປັນຕາແຊບເດີທຸກຄົນ. ແຊບ ແຊບ ຝີມືແມ່ຄ້າອີ່ຫຼີໂຕນີ້. ທຳມະດາ. ອ້າວ ຢໍບັດນີ້ ແຊບໆ ຝີມືແມ່ຄ້າທຸກຄົນ ແມ່ຄ້າຕຳບັກຫຸ່ງເນາະ. ແຕ່ວ່າປີນີ້ເພິ່ນຢຸດ ບໍ່ມີທຶນ ມີທຶນເນາະ. ກິນເຂົ້າເລາະເພນນະ. ທາງນີ້ກໍທາງແມ່ຄົວເຮົາເນາະ. ມື້ນີ້ກິນເຂົ້າສອງລອບ ສາວເທິງເພນຍັງບໍ່ທັນໄດ້ໄປທາງໃດ ຍັງຢູ່ເຮືອນແມ່ນ້ອງມິວຄືເກົ່າ. ພຸ້ນແຫຼະ ແດດອ່ອນກ່ອນ ກິນແລ້ວກໍເຊົາມີແຮງ ຢ່ອນທ້ອງຢ່ອນພຸງ ແມ່ນຈະຫຍັບຍ້າຍເນາະ ແດດແຮງອີ່ຫຼີເດ້. ສາວດາເພິ່ນກະເມືອແລ້ວເນາະ ກັບເພິ່ນກະມາເຮັດວຽກເຮັດງານຊ່ອຍແມ່ນ້ອງມິວພຸ້ນແຫຼະ ຈົນເລີກຈົນແລ້ວ ແຕ່ເຊົ້າຈົນເພນເນາະ. ນີ້ ເພິ່ນກະມອບໜ້າທີ່ໃຫ້ຊ່າງເພິ່ນນະທຸກຄົນ ເພິ່ນກະຍົກໃຫ້ເປັນທີ່ຮຽບຮ້ອຍແລ້ວ. ຕໍ່ໄປກະສຸດແລ້ວແຕ່ຊ່າງແລ້ວບັດນີ້ ຊິໄປຕໍ່ກະຈັ່ງໃດກະ ລໍເບິ່ງໄປນຳກັນທຸກຄົນ ຊິຄືບໜ້າໄປຮອດໃສເນາະ ເຮືອນແມ່ນ້ອງມິວ. ຕອນນີ້ກໍວຽກງານຂອງເຮົາໄດ້ເສັດສິ້ນລົງແລ້ວນະທຸກຄົນເນາະ. ແມ່ນ້ອງມິວກໍຂອບໃຈທີມງານຄົນຫາກິນ ແລະ ອ້າຍເອື້ອຍນ້ອງ ບ້ານໃກ້ເຮືອນຄຽງເນາະ ທີ່ວ່າມາຊ່ອຍແມ່ນ້ອງມິວບໍ່ໄດ້ຖິ້ມບໍ່ໄດ້ປະເນາະ. ຕໍ່ໄປກໍມີແຕ່ມອບໜ້າທີ່ໃຫ້ຊ່າງນະທຸກຄົນ ໃຫ້ເພິ່ນສານຕໍ່ເນາະ. ມາຮອດນີ້ກໍບໍ່ມີຫຍັງຫຼາຍທຸກຄົນ ແມ່ນ້ອງມິວກໍຊິຂໍປິດຄລິບນີ້ໄວ້ພຽງເທົ່ານີ້. ຝາກ FC ທຸກຄົນເປັນກຳລັງໃຈໃຫ້ແມ່ນ້ອງມິວແດ່ເດີ ຂໍໃຫ້ແມ່ນ້ອງມິວມີກຳລັງໃຈສູ້ເຮືອນຫຼັງນ້ອຍໆຂອງແມ່ນ້ອງມິວເນາະ. ກໍຂອບໃຈທຸກຄົນ.